ຄວາມບໍ່ເປັນລະບຽບຮຽບຮ້ອຍຢູ່ຕາມເສັ້ນທາງຕ່າງໆ ໂດຍສະເພາະກໍແມ່ນການຈັດວາງຂາຍສິນຄ້າຢູ່ຕາມເສັ້ນທາງນັ້ນເອງ. ເຊິ່ງລ່າສຸດນີ້ທາງຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ທາງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ມີການລົງກວດກາພ້ອມທັງອາຍັດສິນຄ້າ ແລະ ສຶກສາອົບຮົມຊາວຄ້າຂາຍທີ່ນຳເອົາເຄື່ອງມາວາງຂາຍຕາມເສັ້ນທາງໄກສອນພົມວິຫານ. ຈາກຂໍ້ມູນຂອງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊທານີໃຫ້ຮູ້ວ່າ ໃນວັນທີ 29 ເມສາ 2025 ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງໄຊທານີ ນະຄອນຫຼວງວຽງຈັນ ນຳໂດຍທ່ານຮອງເຈົ້າເມືອງເມືອງໄຊທານີ ຜູ້ຊີ້ນຳວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂັ້ນເມືອງ ລົງແກ້ໄຂຊາວຄ້າຂາຍທີ່ວາງຂາຍເຄື່ອງຊະຊາຍຢູ່ເສັ້ນທາງໄກສອນພົມວິຫານ ແຕ່ບ້ານສະພັງເມິກ ຫາບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງເປັນບັນຫາຄຸມເຄືອແກ່ຍາວ ກໍ່ໃຫ້ເກີດບັນຫາແອອັດ ລົດຕິດຍາມວິການ. ຜ່ານມາ, ທາງຄະນະກຳມະການແມ່ນໄດ້ລົງເຮັດບົດບັນທຶກກ່າວເຕືອນຫຼາຍຄັ້ງແລ້ວ, ແຕ່ຍັງບໍ່ປະຕິບັດ. ດັ່ງນັ້ນ, ຄະນະກຳມະການຂັ້ນເມືອງ ສົມທົບກັບບ້ານ ກັບເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງ ຈຶ່ງໄດ້ລົງອາຍັດສິນຄ້າທີ່ມາວາງຂາຍ. ໃນນີ້ມີປະເພດຊີ້ນ, ປາ, ຜັກ ແລະ ໝາກໄມ້ຈຳນວນໜຶ່ງ, ພ້ອມເຊີນເຈົ້າຂອງສິນຄ້າຂຶ້ນມາສຶກສາອົບຮົມ ພ້ອມທັງປັບໃໝຕາມລະບຽບການ.